ມາແຕ່ໄຮ່. ໂອ້ ຫາກິນນີ້. ໜໍ່ໄມ້ ແວະພື້ນບໍ່ພໍ ມັນແຮງເຕັກ ໃນໜໍ່ໄມ້. ເອົາບໍ່ ມີມື້ໂລະນີ້ເອົາບໍ່? ບໍ່ໄດ້ເຂົ້າໂຮງຮຽນບໍ່ຜູ້ນີ້? ຂອບໃຈເດີຫຼານເດີ. ນີ້ກໍນີ້ອະ ຂອບໃຈເດີລູກເອີຍ. ໃຈເດີລູກເອີຍ ລ່ຳລວຍ ລ່ຳລວຍເດີ. ເລີຍ ໂອ້ຍ ເຈັບຫູ ໂອ້ຍ. ຄັບ ທັກທາຍສະບາຍດີ FC ທຸກຄົນນະ ກໍຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງຄົນໄທບ້ານ ເຊັ່ນເກົ່າເຊັ່ນເຄີຍເນາະ. ວິດີໂອນີ້ເຮົາຊິເອົາເຄື່ອງໄປຊ່ອຍເຫຼືອເນາະ ຫຼັງຈາກເຂົ້າຕະຫຼາດໃນເມືອງວິລະບູລີແລ້ວນະ ອອກມາກໍປະມານວິດຈາກຕົວເມືອງເນາະ. ພີ່ນ້ອງທາງຕ່າງປະເທດເນາະ ກໍຄືພີ່ນ້ອງທາງສະຫະລັດອາເມລິກາເນາະ ສາວແນນຊີເນາະ ພ້ອມດ້ວຍຄອບຄົວເນາະ ຊ່ອຍເຫຼືອຄອບຄົວພໍ່ຊອຍເນາະ ພໍ່ທີ່ຕາບອດນະ ລາວຕາບອດພີ່ນ້ອງ ມີຍາດຕິພີ່ນ້ອງເນາະ ຢູ່ຜູ້ດຽວໂດຍລຳພັງ ກໍບໍ່ຮູ້ຊິເປັນຈັ່ງໃດເນາະ. ມື້ນີ້ກໍມີເຄື່ອງຂອງ ກໍຄືເຂົ້າເນາະ ເຄິ່ງກະສອບ ເຂົ້າເຄິ່ງກະສອບ ມີມາມ່າເນາະ ປາກະປ໋ອງ ແລ້ວກະຜ້າ ເສື້ອກັນໜາວພີ່ນ້ອງເນາະ ເສື້ອກັນໜາວ ແລ້ວກະນົມ ນົມແລະຕາຊອຍເນາະ ໜຶ່ງແກັດພີ່ນ້ອງ ເດີນທາງໄປໄກເນາະ. ເຄື່ອງກໍຄືເຫັນນະ ເຕັມລົດພີ່ນ້ອງທ່ານຜູ້ຊົມ ເຕັມລົດຄັກເຕັມລົດແນ່ເນາະ. ຜູ້ດຽວໄປຜູ້ດຽວມື້ນີ້ເນາະ ພາບບັນຍາກາດໃນຍາມສວາຍໆນະ ເດີນທາງໄປເນາະ ຫຼັງຈາກກິນເຂົ້າ ຮັບປະທານອາຫານທ່ຽງແລ້ວເນາະ ກໍເດີນທາງເຂົ້າສູ່ເມືອງວັງ ໄລຍະທາງກໍ 80-90 ກິໂລນີ້ແຫຼະພີ່ນ້ອງເນາະ ຕັ້ງແຕ່ເມືອງວິລະໄປເນາະ ປະມານ 60 ຫຼື 70 ກິໂລເນາະ ໂດຍເສັ້ນທາງທີ່ມີໝອກຄວັນນີ້ພີ່ນ້ອງ ພຸ້ນເນາະ ທີ່ມີໝອກຄວັນເຊັ່ນເກົ່າເຊັ່ນເຄີຍເນາະ. ດຽວຊິອັບເດດເສັ້ນທາງໄປນຳກັນເນາະ ເພື່ອຊິໄປຮອດບ້ານລາວພີ່ນ້ອງ ຕິດຕາມຊົມກັນໄປເດີ. ລະຫວ່າງທາງໄປກໍສອງຟາກທາງເລີຍ ຈະເປັນປ່າພູເຂົາເນາະ. ນີ້ແຫຼະບັນຍາກາດພີ່ນ້ອງ ການເດີນທາງ ປ່າແຕ່ດົງ ເປັນປ່າແຕ່ດົງເນາະ ສາຍນີ້ ໂອ້ໂຫ ສາຍລຸຍ ພໍແລ້ວແນວຄວາມມັກ ບໍ່ໄດ້ເລີກກະເຮັດໄດ້ພີ່ນ້ອງ ຄັກຫຼາຍເນາະ. ເດີນໄປດ້ວຍທາງເປັນທີ່ວຸ່ນເນາະ. ໂດຍພູເຂົາ ໂອ້ ໂອ້ ໂດນຄຸມ ລົດໂດນຄຸມ. ແຕ່ຄັນໃນລະດູແລ້ງນີ້ໃຄແນ່ ມາກັບພີ່ນ້ອງເອີຍເນາະ. ລະດູຝົນນີ້ກະມາຍາກ ມາຍາກເນາະ ມັນເປັນຂີ້ຕົມເລີຍທາງ ຍາມນີ້ກໍເປັນຂີ້ຝຸ່ນເນາະ ໄປຕວດ. ເມືອງວິລະບູລີ ສ່ວນຫຼາຍຊົນເຜົ່າຄົນໄທເນາະ ສ່ວນຫຼາຍຊົນເຜົ່າຄົນໄທພີ່ນ້ອງເນາະ. ບັນຍາກາດເນາະ ເຫັນງານແນມໄກໆ ເປັນສາຍພູທາງແຍ່ເນາະ. ມີລົດເກັບກູ້ລະເບີດເດີພີ່ນ້ອງ ທຳລາຍລະເບີດແນ່ເນາະ. ໂອ້ ເສັ້ນທາງນັກພັງແລ້ວ ມັນມີຄຸມເລີຍເນາະ ຍັງລົງເນາະ ໄປໃສມາລົງເຕັມຢູ່ຫັ້ນເນາະ. ທາງເສັ້ນທາງໄປເນາະ ເຂົາເຈົ້າມາແຕ່ຫາຢູ່ຫາກິນນະພີ່ນ້ອງເນາະ ຊາວບ້ານໃນຊົນນະບົດເນາະ. ບໍ່ຮູ້ວ່າເຂົາເຈົ້າໄດ້ຫຍັງມານະ. ໄດ້ໄປສັງແມ່ເຖົ້າ? ຮະ? ມາແຕ່ໄຮ່. ໂອ້ ຫາກິນນີ້. ໜໍ່ໄມ້ ແວະພື້ນບໍ່ພໍ ມັນແຮງເຕັກ ໃນໜໍ່ໄມ້. ເອົາບໍ່ ມີມື້ໂລະນີ້ເອົາບໍ່? ມີເອົາບໍ່? ບໍ່ ຄູ່ກັນກັບເຂົ້າໜົມເດີ ເອົາລະ ເອົາເຂົ້າໜົມລະ ຈັກຊິຄູ່ກັນຫຼືບໍ່? ບໍ່ໄດ້ເຂົ້າໂຮງຮຽນບໍ່ຜູ້ນີ້? ຈັກຄູ່ກັນຫຼືບໍ່ນີ້? ຄູ່ກັນບໍ່ນໍບາດນີ້? ເພາະວ່າຢາຍໃຫ້ເຂົ້າມານຳທາງເດ້. ໄດ້ຢູ່ ໄດ້ຢູ່ ຜູ້ລະສອງຫໍ່ນີ້ ອະ. ຂອບໃຈເດີຫຼານເອີຍ. ຈັກຄົນນັ້ນ ເຮືອນລາວນີ້ຈັກຄົນນີ້ ເດັກນ້ອຍນີ້? ເຈັດເດີລູກກວ່າ. ຮະ? ຫົກລູກຫັ້ນ. ລູກຜູ້ຍັງນ້ອຍເດ້? ນ້ອຍຍັງອະ. ຍັງນ້ອຍໝົດຫົກຄົນ. ປ້າ ໄດ້ຄູ່ກັນບໍ່ບັດນີ້ ຊູນັ້ນນີ້ກໍນີ້ ອະ. ຂອບໃຈເດີລູກເອີຍ. ນັ້ນນະ ຜ່ານກັນ ມັນຈະໝົດແຫຼະ. ຂອບໃຈເດີລູກເອີຍ. ໃຫ້ຢູ່ດີມີແຮງເດີ. ລ່ຳໃຫ້ລວຍ. ລ່ຳໃຫ້ລວຍເດີ. ເດ້ ນີ້ໂຕຍັງເຫຼືອສາມກ້ອນ ຈັກຊິໃຫ້ໃຜບັດນີ້ ສອງຄົນນີ້ ພີ່ນ້ອງເອີຍ ຍາກໃຈແລ້ວນີ້. ໃຫ້ນວດແມ່ເຖົ້ານີ້. ຜູ້ນັ້ນນີ້ບໍ່ມີບໍ່? ເຈົ້ານະ ນີ້ເນາະ ຜູ້ນີ້ນະ. ໄດ້ລູກມັນນ້ອຍໆ. ນ້ອຍໆ ກິນຂະໜົມເປັນແຫຼະ? ເປັນເອີຍ ເອກ. ຈັກຄົນນະ? ສອງ. ສອງ ເຈົ້າເດ້? ລູກຜູ້ໜຶ່ງ ລູກຍັງນ້ອຍ ລູກ. ຖ້າເອົາເດີ ຈັກໜ້ອຍເດີ. ດຽວເອົາໃຫ້ ແບ່ງເອົາຢູ່ຫັ້ນໃຫ້. ເຈົ້າ ເຈົ້າ. ຄາວດຽວ. ເຈົ້າ. ມາແຕ່ຫາກິນໄດ້ໃສນະ? ນີ້ໄຮ່ນີ້. ຫາຜັກຫາ ຄາວດຽວເດີ. ໂອ້ຍ ໂອ້ຍ ເຂົາເຈົ້າມາເມື່ອຍໆ ພີ່ນ້ອງເນາະ ໃຫ້ກຳລັງໃຈເຂົາເຈົ້ານະ ແບ່ງປັນນ້ຳໃຈ ຜູ້ທາງນັ້ນໄດ້ກິນລະເມີແລ້ວພີ່ນ້ອງ. ໂອ້ຍ ລົດກໍມາພີ່ນ້ອງເນາະ ບໍ່ໄດ້ຍາກໃຈເນາະ ຢູ່ກາງທາງ ພີ່ນ້ອງມາແຕ່ຫາກິນເນາະ. ຄູ່ກັນບໍ່? ຈັກຄົນເກາະ? ຫົກນະ ພໍດີພຸ້ນລະກ່ອນ. ໄປ ເມືອບາດນີ້ ເຕັມກະເພາະກະພ້າພີ່ນ້ອງ. ໂດຍ ຢູ່ດີມີແຮງແມ່ເອີຍ. ມາແຕ່ໄຮ່ແຕ່ສວນເນາະ ເພື່ອຊິຮອດ ບັກໄກໆ ໄດ໋ນີ້ນະ. ຢູ່ບ້ານຫ້ວຍຊວານພຸ້ນບໍ່? ລາດແດງນີ້. ໂອ້ ປະມານ 2 ກິໂລພີ່ນ້ອງເອີຍ ຍ່າງ. ໂອ້ຍເນາະ ນີ້ແຫຼະ ມາແຕ່ຫາຢູ່ຫາກິນເຂົາເຈົ້າກໍໄດ້ເນາະ. ມາຮອດບ້ານໃໝ່ນ້ຳແມງພີ່ນ້ອງ ຫົວໄປແລ້ວພີ່ນ້ອງເອີຍ ບໍ່ກ້າໄຕ່ແລ້ວນີ້ເນາະ ເຄື່ອງນີ້. ດຽວຊິລົງລຸ່ມພຸ້ນເນາະ. ປາດເຕີ ຂົວຍຸບລົງເລີຍພີ່ນ້ອງເອີຍ. ລະວັງເດີ ໃຜຊິແລ່ນມາໄວໆ ກາງຄືນເນາະ ຫຼືວ່າກາງເວັນກໍຢ່າ ໃຜຊິມາທາງເລກ 10 ຈຸດສຸມເມືອງວັງນີ້ເນາະ. ກາຍບ້ານໃໝ່ນ້ຳແມງມານີ້ພໍດີໂລດພີ່ນ້ອງເອີຍ. ບໍ່ກ້າໄປເລີຍຂ້ອຍ ເລີຍລົງພຸ້ນ ເລີຍລົງໂຮຍພຸ້ນແຫຼະ ເຄື່ອງຫຼາຍ. ຢ້ານໄມ້ຜະລິກ ຢ້ານລົ້ມພີ່ນ້ອງເອີຍ. ບຶ້ມລົງນີ້ແລ້ວເລີຍ ຂຶ້ນກໍບໍ່ໄດ້. ຕອນນີ້ເຮົາກຳລັງມາຮອດທາງແວ່ໄປບ້ານນາເຕີເນາະພີ່ນ້ອງເນາະ. ເສັ້ນທາງຊື່ພຸ້ນເປັນທາງ ເສັ້ນທາງເລກ 10 ເນາະ ອອກໄປພຸ້ນແຫຼະ ກ່ຽວເຂົ້າຈຸດສຸມເມືອງວັງ ແລ້ວກະຕະຫຼາດຈຸດສຸມເມືອງວັງ ແລ້ວກະຊື່ໄປເລີຍທາງນາສະເລາະ ເຂົ້າບ້ານນາສະເລາະ ປ່າຜັກເນົາພຸ້ນເນາະ ເຂົ້າບ້ານສົບເຊ ຊັດຢູ່ພຸ້ນ ເມືອງອາດສະພອນພຸ້ນແຫຼະພີ່ນ້ອງ ຫຼືວ່າລັດໄປຄຳມ່ວນເນາະ. ອັນນີ້ເຂົ້າເມືອງວິລະຄືເກົ່າພີ່ນ້ອງເນາະ ມາແຕ່ວິລະ. ອັນນີ້ເຮົາຈະມາທາງນີ້ເນາະ ມາທາງນີ້ ເຂົ້າໄປ ກະຈະຮອດບ້ານດົງບັງເນາະ ບ້ານດົງບັງ ແລ້ວກະບ້ານໄຮ່ ແລ້ວກະບ້ານຜາພິລາງ ຈັ່ງຮອດບ້ານນາເຕີນະພີ່ນ້ອງເນາະ. ເສັ້ນທາງຄືເຫັນ ມີແຕ່ໝອກຄວັນ ໝອກຄວັນນີ້ຕ່ອຍ ເຄື່ອງນີ້ບໍ່ເປັນເອົາເລີຍພີ່ນ້ອງເອີຍ. ຈະວ່າເຂົ້າມັນໄປຈັກເນາະ ຂີ້ຝຸ່ນນີ້ ໂອ້ໂຫ ເຕັມໝົດພີ່ນ້ອງ. ອັນນີ້ນະ ຄືເຫັນສະພາບເນາະ ແລ້ວກະດີອົກດີໃຈຫຼາຍນະເນາະ ທີ່ມີຜູ້ໃຫຍ່ໃຈດີມື້ນີ້. ດຽວເດີນທາງຕໍ່ອີກພີ່ນ້ອງເອີຍ. ຕອນນີ້ເຮົາກຳລັງເດີນທາງມາຮອດບ້ານດົງບັງນະທຸກຄົນ. ບ້ານດົງບັງ ຜ່ານບ້ານດົງບັງ ແລ້ວກໍຈະໄປຮອດບ້ານໄຮ່ດົງບັງ ແລ້ວກໍບ້ານຜາພິລາງເນາະ. ໄລຍະທາງກໍ ຕອນນີ້ກໍໃກ້ຊິຮອດແລ້ວແຫຼະ ກັບບ້ານນາເຕີເນາະ ປະມານ 20 ປາຍກິໂລນະ. ຈະອັບເດດເສັ້ນທາງແຕ່ລະໄລຍະໄປສາກ່ອນເນາະ. ຈະມີພູເຂົາ ຫຼັງຈາກຜ່ານບ້ານຄົນແລ້ວເນາະ. ນີ້ແຫຼະ ພາບບັນຍາກາດພີ່ນ້ອງ. ແຕ່ຂ້າມບ້ານດົງບັງໄປຫາບ້ານໄຮ່ນີ້ ທາງກະໄຄໆແດ່ ສະບາຍແດ່ ເພາະວ່າເຂົາແປງ ມັນມີໂຮງໂມ່ຫີນເນາະ ບໍລິສັດນະ ໂຮງບໍລິສັດ ອັນລະເບີດໂຮງໂມ່ຫີນ. ນີ້ເສັ້ນທາງຫ້ວຍນ້ຳແມງ ພາບບັນຍາກາດພີ່ນ້ອງທຸກຄົນເນາະ. ມາ ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມໄປນຳກັນ. ອັນນີ້ຈະເປັນຜາຄູ່ບ້ານຄູ່ເມືອງ ຊາວບ້ານດົງບັງ ຫຼືວ່າບ້ານໄຮ່ເນາະ ຜານັ້ນຈະເປັນບ້ານໄຮ່ ຕໍ່ມາກໍຈະເຂົ້າດົງ ດົງທີ່ສັກສິດ ຫຼືອີ່ຫຍັງຕ່າງໆນັ້ນ ດອນນີ້ ໂອ້ຍ ອຸດົມສົມບູນພີ່ນ້ອງ ກົກຕາວ ກົກເນາະ ເຂົ້າມາຈະເຢັນ ປ່າທີ່ຂຽວຊະອຸ່ມເນາະ ຕົ້ນໄມ້ໃຫຍ່ ເຂົາບໍ່ເຄີຍຕັດໄມ້ຢູ່ນີ້ຈັກເທື່ອພີ່ນ້ອງເນາະ ຖ້າມາຜູ້ດຽວນີ້ກໍຂົນລຸກພຸ້ນແຫຼະ ມີຂົວ ນ້ຳໄຫຼຕະຫຼອດແລ້ງຕະຫຼອດປີເນາະ ນີ້ ບັນຍາກາດໃນປ່າ ຂ້າງເບື້ອງຂວານີ້ກໍຈະເປັນຜານະເນາະ ຂ້າງເບື້ອງຊ້າຍນີ້ກໍຈະເປັນດົງພີ່ນ້ອງ ໝົດວິດດົງນີ້ກໍຈະໄປຮອດບ້ານໄຮ່ເນາະ. ຕອນນີ້ເປັນປ່າໄມ້ທີ່ອຸດົມສົມບູນເນາະ ຍັງຄົບໝົດເລີຍພີ່ນ້ອງເອີຍເນາະ ນີ້ເນາະ. ຕອນນີ້ເຮົາກໍເດີນທາງມາຮອດອັນບ້ານນາເຕີເລີຍເນາະພີ່ນ້ອງ ຮອດແລ້ວເນາະ ແຕ່ວ່າດຽວເຮົາຂຶ້ນໄປເບິ່ງເຮົາເນາະ ບໍ່ຮູ້ວ່າລາວຢູ່ຫຼືບໍ່ນະ ແຕ່ຄືຊິບໍ່ໄດ້ໄປຢູ່ດອກເນາະ ນີ້ຄືເຮືອນລາວເນາະ ເອົາເລີຍ ເລີຍ ໄດ້ເທື່ອກິນ ພໍ່ຊ່ອຍລາວຢູ່ຢູ່ບໍ່ນະ? ພໍ່ຊ່ອຍ ຢູ່ຢູ່ບໍ່? ໂອ້ຍເນາະ ຢູ່ໃນພຸ້ນບໍ່? ໂອ້ ເອົາເຄື່ອງມາ ຄິດວ່າເຈົ້າຊິບໍ່ຢູ່ແຫຼະ ອຸກໃຈ ເຮົາກໍໄດ້ມາແຕ່ເຊົ້າໆພຸ້ນນະ ໄປຊິເນາະ ໄປໄດ້ ນີ້ແຫຼະພີ່ນ້ອງເອີຍເນາະ ລາວຕາບອດ ລາວວ່າໄປເຊີບໍ່ໄດ້ເນາະ ເຫັນນັ້ນແຫຼະ ນີ້ແຫຼະເຮືອນລາວເນາະ ຢູ່ຜູ້ດຽວຕາມລຳພັງເລີຍພີ່ນ້ອງເອີຍ ແຕ່ໄມ້ເຖົ້ານີ້ແລ້ວ ລົງຫ້ອງນ້ຳນີ້ເທົ່ານັ້ນແຫຼະ ແຕ່ໄມ້ເຖົ້າຫັ້ນເນາະ ເຮົາເຄື່ອງມາໃຫ້ເຈົ້າເດີ ສາທຸ ມີເຂົ້າແດ່ ດຽວເຮົາຖອດເກີບກ່ອນ ລາວພີ່ນ້ອງເອີຍເນາະ ມີໄຟຟ້າກໍບໍ່ມີຄວາມໝາຍນະ ເພາະວ່າລາວບໍ່ຮູ້ຈັກເນາະ ລາວໄຕ່ບໍ່ໄດ້ ເຫັນແລ້ວບັນຍາກາດ ນີ້ແຫຼະ ດຽວເຮົາກໍ ໂອ້ຍ ໄປຄືຊ່ວງເດືອນ 10 ແຕ່ເພິ່ນມາບໍ່ໄດ້ ນ້ຳຖ້ວມທາງແລ້ວ ກໍເລີຍບໍ່ໄດ້ໂອກາດມາເນາະ ຈົນຮອດປັດຈຸບັນນີ້ກໍມີພີ່ນ້ອງຊາວເງິນຂີ້ເນາະ ພີ່ນ້ອງທາງສະຫະລັດອາເມລິການະ ຝາກເຄື່ອງ ຝາກເງິນໃຫ້ຊື້ເຄື່ອງ ມີເສື້ອກັນໜາວແດ່ ສາທຸ ແລ້ວກະເຂົ້າເນາະ ມີປາກະປ໋ອງ ນົມແດ່ ນົມແລະຕາຊ່ອຍຈະກິນໄດ້ບໍ່? ໄດ້ຢູ່ ໄດ້ເນາະ ໄດ້ ເຮົາກິນເທື່ອໜຶ່ງ ກໍມີທາດ ທາດສົ້ມທາດຫວານນີ້ນະ ໂດຍ ອັນນີ້ເຮົາຂົນເຄື່ອງຂຶ້ນມາກ່ອນເນາະ ມັນກໍຍາກຫັ້ນນະ ມາຜູ້ດຽວກໍມື້ນີ້ ເນາະ ຈື່ຢູ່ບໍ່ ເສັກປະເຮົານີ້? ຈື່ອັນເຈົ້າມາຫາກ່ອນນັ້ນເດ້ ໂດຍ ຢູ່ດີມີແຮງຫຼາຍ ເຮົາກໍເດີນທາງມາແຕ່ 4 ໂມງເຊົ້າ ບໍ່ຈອດ ດຽວເຮົາເຄື່ອງຂຶ້ນມາກ່ອນເດີ ດຽວໄປເອົາເຄື່ອງກ່ອນພີ່ນ້ອງ ມັນເຂົ້າມາບໍ່ໄດ້ນະ. ສານນີ້ ສານ ແລ້ວເທິງຊອກເອົາທາງ ເຮົາກໍໄດ້ຖິ້ມໄມ້ ແຕ່ເພື່ອຊິຮອດ ມາຊ່ອຍ ນັ້ນແຫຼະລູກ ລຳບາກເຈົ້າແລ້ວ. ໂອ້ຍ ບໍ່ເປັນຫຍັງ ຊ່ອຍເຫຼືອ. ປາກະປ໋ອງນີ້ເດ້ ຈະກິນໄດ້ບໍ່? ປາກະປ໋ອງກະເຫິງໆ ກິນໄດ້ຢູ່ເທື່ອໜຶ່ງ. ບໍ່ໄດ້ກະເອົາໃຫ້ຈຸອັນນັ້ນເດ້ ຈຸອັນໝານັ້ນແຫຼະ. ເອົາມືກໍເອົາມື ເປັນເທີດອກ. ໂອ້ຍ ເຊີອັນນີ້ກະ ກໍດີໃຈຫຼາຍ ເຮົາກໍໄດ້ເນາະ ທີ່ມີຜູ້ຊ່ອຍເຫຼືອນະ ກະພີ່ນ້ອງທາງສະຫະລັດອາເມລິກາເນາະ ຊາວແນນຊີ ເພິ່ນໃສ່ໃຈສັດທານີ້ ລອງເບິ່ງພະ ພີ່ນ້ອງທາງສະຫະລັດບໍ? ໂດຍ. ນີ້ແມ່ນບໍ່ ທາງລາວເຮົາ? ບໍ່ ທາງຕ່າງປະເທດ. ຕ່າງປະເທດເນາະ. ລອງເບິ່ງ ເອົາລົມນີ້ກ່ອນ ຈະມັນທັບເຈົ້າ ແລະເງິນມັນກະຊ່ອຍ ນີ້ ເຊີ ຈັກຊິພໍດີເຈົ້າຫຼືບໍ່? ເຮົາວ່າພໍດີຢູ່ ເຊີກັນໜາວນີ້. ກະຊ່ອຍເບິ່ງ ເຮົາເຮັດນະ ລາຄາ ພໍດີ ພໍດີກະນຸ່ງແລ້ວ 200,000 ປາຍ. ແມ່ນ ລອງເບິ່ງ ລອງເບິ່ງ ລອງນຸ່ງເບິ່ງ ນຸ່ງແລ້ວຈັ່ງຢ້ານເຈົ້າຮ້ອນນະນະ. ພໍດີເລີຍລູກ. ເຮົາກະວ່າພໍດີວ່າ ເອົາໃຫຍ່ເພີ່ມໜ້ອຍໜຶ່ງ. ຕົວໜຶ່ງໃຫຍ່ໂພດ ເຂົາເລີກໃຫ້. ດີເລີຍ. ໂອ້ຍ ຈະດີ ໂອ້ຍ ມັນອຸ່ນໄດ໋ລຸ້ນນີ້ນະ. ອຸ່ນເນາະ ມັນ ມືມັນອຸ່ນ. ນີ້ ມາເຖິງແລ້ວ ພີ່ນ້ອງ ກໍມີປາກະປ໋ອງແກັດໜຶ່ງເນາະ ແລ້ວກະນົມແລກຕາຊອຍ. ແຕ່ວ່າລາວວ່າລາວກິນຫຼາຍບໍ່ໄດ້ເນາະ ຄືປາກະປ໋ອງເນາະ. ກະຊິໄວ້ໃຫ້ຜູ້ທີ່ມາຊ່ອຍເຫຼືອລາວ ຄົນເຮືອນໃກ້ເດີ. ເພິ່ນເຈົ້ານັ້ນກະ ກະນົມແລກຕາຊອຍແກັດໜຶ່ງເນາະ ເນາະ ເຂົ້າເຄິ່ງຊອບນະ. ມີມາມ່າເດ້ ມີໂຕທີ່ລາຄາດີກວ່າໝູ່. ມີມາມ່າແກັດໜຶ່ງເນາະ. ເຮົາບໍ່ຮູ້ຈັກມາມ່າເນາະ. ເນາະ ມັນຈະມີລົດໄວໆ ແລ້ວກະຢຳໆ ລົດໝູສັບເນາະ ແລ້ວກະມາມ່າ ມາມ່ານີ້ມັນຈະແພງກວ່າລຸ້ນອື່ນ ເພາະວ່າໂຕນີ້ມັນດີ ມັນຍ່ອຍງ່າຍ ເຂົາເວົ້ານະ. ເນາະ ມີຕິ່ງເຕັມເລີຍ. ເລີກກະເຄີຍໄດ້ບໍ່? ດຽວເນາະ ເຄີຍໄດ້ຢູ່ບໍ່? ມີຜູ້ມາສຳພາດເຈົ້າຢູ່ບໍ່? ເທົ່າເຮົານີ້ບໍ່? ເທົ່າເຈົ້ານະ. ເຮົາກໍມາຮອດມາເຖິງກໍດີມຸກດີໃຈເນາະ ທີ່ພີ່ນ້ອງເລີ່ມໃສ່ໃຈສັດທາເນາະ ຊາວແນນຊີ ພ້ອມດ້ວຍຄອບຄົວນະ. ພີ່ນ້ອງຕ່າງປະເທດ ທາງສະຫະລັດອາເມລິກາເນາະ ທຳບຸນຊ່ອຍເຫຼືອລາວຕາບອດຢູ່ຜູ້ດຽວ ພີ່ນ້ອງ ບໍ່ມີຍາດຕິພີ່ນ້ອງເນາະ. ບໍ່ມີເລີຍ. ຢາກໃຫ້ເຈົ້າຫັ້ນຂໍຂອບໃຈເນາະ ອວຍໄຊໃຫ້ພອນແກ່ເຈົ້າພາບເຈົ້າສັດທາ ພີ່ນ້ອງທາງສະຫະລັດ. ສາທຸ ນີ້ກໍ ຂໍທາງລູກຫຼານຢູ່ດີມີແຮງ ແລະ ທາງລັດຖະບານສະຫະລັດ ໂດຍ ມີຄວາມຈິງໃຈຊ່ອຍເຫຼືອປະຊາຊົນຕ່າງປະເທດທຸກຍາກແນວນີ້ແລ້ວ ກໍຍັງມີນ້ຳຈິດນ້ຳໃຈຊ່ອຍເຫຼືອ ຂໍໃຫ້ປະເທດສະຫະລັດຢູ່ດີມີແຮງ. ຊາວແນນຊີ ພ້ອມດ້ວຍຄອບຄົວ ທັງພະເຈົ້າໃຫ້ຢູ່ດີມີແຮງ. ໂດຍ. ກວ້າງໃຫ້ຂວາງ ສ້າງໃຫ້ລຸກປຸກ ໃຫ້ຂຶ້ນໃຫ້ເກີນ ໃຫ້ໄດ້ໃຫ້ຮັ່ງໃຫ້ມີ. ແລ້ວກໍໃຫ້ສ້າງໃຫ້ລຸກປຸກ ໃຫ້ຂຶ້ນໃຫ້ເກີນ ລູກເອີຍ ໃຫ້ຢູ່ດີມີແຮງ. ພໍ່ກໍມີໃນຄວາມເວົ້າຫຼາຍ. ໂດຍ. ສາທຸ ໃຫ້ໝັ້ນໃຫ້ຍືນກວ້າງຂວາງ ມີໜ້າຫ້າຫົກເດີລູກເດີ ຢູ່ດີມີແຮງ ພ້ອມດ້ວຍທັງຄອບຄົວຂອງລູກຫັ້ນແຫຼ້ວ ຈະມີນ້ຳໃຈກວ້າງຂວາງຊ່ອຍເຫຼືອ ຜູ້ຈະດູປູນາ ພໍ່ຕາບອດຕາຈາວມາຊ່ອຍມາເຫຼືອ ຄ້ຳຊູຍູ້ໜູນ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນ 100 ປີ 1000 ປີ ກໍໃຫ້ຢູ່ດີມີແຮງ ມີໃຫ້ເຈັບໃຫ້ເປັນ ໃຫ້ຮັ່ງໃຫ້ມີ ໃຫ້ໂຊກໃຫ້ໝານ ໂອ້ຍ. ຂໍແມ່ນໄດ້ຄວາມອວຍພອນຫຼາຍໝົດເທົ່ານັ້ນລະ. ເນາະ ພີ່ນ້ອງມາຮອດແລ້ວເດີພີ່ນ້ອງເນາະ ກະດີມົກດີໃຈຫຼາຍໆ ລາວກະມີຄວາມຍິ້ມແຍ້ມແຈ່ມໃສດີໃຈນະ ຖືວ່າຄັ້ງແລກໃນຊີວິດຂອງລາວ ບໍ່ເຄີຍໄດ້ຈາກໃຜເນາະ. ອັນນີ້ກະໃນນາມສະພານບຸນເນາະ ກະຂໍອວຍໄຊໃຫ້ພອນເນາະ ໃຫ້ແກ່ເຈົ້າພາບເຈົ້າສັດທາຫຼານສາວແນນຊີ ພ້ອມດ້ວຍຄອບຄົວຂອງລາວເນາະ ແລະກະພ້ອມດ້ວຍເອື້ອຍເດືອນ ແລະກະສາວລິນດີເນາະ ພີ່ນ້ອງທາງສະຫະລັດອາເມລິກາ ແລະກະພີ່ນ້ອງທີ່ເຫັນຄລິບນີ້ເນາະ ກະຊ່ວຍກົດໄລກົດແຊເດີ ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າເນາະ ໂຊກໃຫຍ່ມະຫາສານ ເຈົ້າມີກິດການງານກະຢ່າຕ່ຳລົງໃຫ້ສູງນີ້ ໃຫ້ເປັນຄິວເປັນຄັນ ຢ່າມີວັນໃດຕ້ອຍຕ່ຳ ເຈົ້າມີການມີງານທຳ ກະໃຫ້ໄດ້ຍົດເລີນສັນທະວີຂຶ້ນຢູ່ບໍ່ເຊົາ ໂຊກໃຫຍ່ເຂົ້າ ຂໍຈົ່ງມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົນເຈົ້າ ຂໍໃຫ້ເງິນຄຳເຂົ້າໄຫຼມາໂຮມຄືນ້ຳແກ່ງ ໃຫ້ໄດ້ນັ່ງນັບແຕ່ແບງ ແລງເຊົ້ານັບບໍ່ໄຫວເນາະ ກິນບໍ່ບົກ ຈົກບໍ່ລົງ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເຂີນຫວັງ ສັບພະກຳລັງສົມບູນມີກະເກົ່າເນາະ ໂອມະມຸມະມູນມາເດີເນາະ ເງິນຄຳແກ້ວຢ່າໄດ້ຂາດເຂີນຖົງ ໃຫ້ຮຸ່ງໂຮງໃສດັ່ງຄຳໃນເບົາ ຂໍໃຫ້ເງິນໄຫຼເຂົ້າເຕັມກະເປົາອຶ້ງຕຶ້ງ ໂລມຢ່າມີ ຜີຢ່າຜ່ານ ມານຢ່າເຫັນ ເວນຢ່າເກາະ ເຄາະຢ່າໃກ້ ໃຫ້ໄຂ້ຂາດຫ່າງເຫີນ ແມ້ທ່ານລຸກຍ່າງເຍີນ ແມ້ທ່ານເດີນດົງດັງໄປທາງໃດ ສະຫວັດດີມີໄຊ ຢ່າມີໃຜມາຂາງກັ້ນ ອາຍຸຍືນຍາວໝັ້ນ ພັນປີຈະໄດ້ລາ ມີແຕ່ຊາກຽດກ້ອງໃຫ້ຄົນນ້ອງກ່າວຂານ ມີແຕ່ຫົວຍາມຍາມ ນ້ຳຍົດມາກກົດໄກ່ ສຸກສົດໃສບໍ່ມີເຫງົາກວ່າຄົນທັງຂາຍ ຂໍແຕ່ດີບໍ່ມີຮ້າຍມາທຳລາຍໃຫ້ມ້າງມົນ ຄວາມເຈັບເປັນດິນອຸ່ນ ຢາຊະມີເທົ່າກິນ ໃຫ້ຫາຍຊິນທຸກທ່ານເດີເນາະ ສຸຂະພາບແຂງແຮງ ອາຍຸວັນໂນສຸຂັງພະລັງ ໝັ້ນຍືນ ໝັ້ນຍືນ ໂຊກໂຊກເຮັງໆ ສາທຸເນາະ. ອີກໂຕເລີຍບໍ່ໃນເຮືອນນີ້ນະ? ເອີ ນັ້ນມີແຕ່ມັນບາງເຊເວດ ເຊເວດ. ໄຄແຕ່ເຮົາກໍເລີະດີຢູ່. ແຕ່ນີ້ຄັກແລ້ວ. ຄັນຊິເອົາໂຕລະແສນ ແສນປາຍນະ ໂອ້ຍ ບາງຢູ່ແມ່ນ ມັນກໍຊ່ຳບໍ່ໄດ້ຊື້ແລ້ວວ່າ ເອົາໂຕ ນີ້ແຫຼະ ຄັກແລ້ວ. 280,000 ນີ້. ເອີ ລະແມ່ນນັ້ນແຫຼະ. ເຂົາເອີ້ນ 300,000 ໄດ້ 280,000 ຍັງດີຢູ່. ດີແລ້ວ.